ໂດຍສະເພາະພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ ເຜີຍແຜ່ກົດໝາຍນິຕິກຳຂອງວຽກງານອຸດສາຫະກຳ ແລະ ການຄ້າຢູ່ເມືອງໄຊບົວທອງ. ກອງປະຊຸມຈັດຂຶ້ນໃນລະຫວ່າງວັນທີ 25 ຫາ 27 ມິຖຸນາ 2025 ໂດຍການເຂົ້າຮ່ວມຂອງທ່ານ ບົວລະພາ ໄຊຍະວົງ ຮອງເຈົ້າເມືອງໄຊບົວທອງ, ທ່ານ ສົມວິໄຊ ວົງທິລາດ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ, ທ່ານ ວົງໄຊຊະນະ ໄຊຍະກຸມມານ ຫົວໜ້າບໍລິຫານ ແລະ ຈັດຕັ້ງພະນັກງານ ທັງເປັນຫົວໜ້າໂຄງການແຜນງານພັດທະນາທ້ອງຖິ່ນ ລາວ /338 ພ້ອມດ້ວຍຄະນະເຮັດວຽກຈາກພະແນກອຸດສາຫະກຳ ແລະ ການຄ້າແຂວງ, ມີບັນດາທ່ານຫົວໜ້າຄະນະຫ້ອງການກ່ຽວຂ້ອງ, ນັກທຸລະກິດ ແລະ ຜູ້ປະກອບການພາຍໃນເມືອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການມີຄຳເຫັນກ່າວເປີດຈາກຄະນະປະທານຢ່າງເປັນທາງການ, ໄດ້ຮັບຟັງການເຜີຍແຜ່ບັນດາເນື້ອໃນນິຕິກຳສຳຄັນຕ່າງໆ ກ່ຽວກັບວຽກງານອຸດສາຫະກຳ ແລະ ການຄ້າ ເປັນຕົ້ນ ກົດໝາຍວ່າດ້ວຍອຸດສາຫະກຳປຸງແຕ່ງ 13, ກົດໝາຍວ່າດ້ວຍທາດເຄມີ, ກົດໝາຍວ່າດ້ວຍການປົກປ້ອງຜູ້ຊົມໃຊ້, ກົດໝາຍວ່າດ້ວຍການແຂ່ງຂັນທາງທຸລະກິດ, ດຳລັດວ່າດ້ວຍການປັບປຸງໃໝ່ ແລະ ນຳໃຊ້ມາດຕະການຕໍ່ກັບການລະເມີດກົດໝາຍ ແລະ ລະບຽບການກ່ຽວກັບການຄວບຄຸມຢາສູບ, ດຳລັດວ່າດ້ວຍການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການ, ດຳລັດວ່າດ້ວຍການກວດກາການຄ້າ, ດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟ, ຂໍ້ຕົກລົງວ່າດ້ວຍສິນຄ້າໜຶ່ງເມືອງ ໜຶ່ງຜະລິດຕະພັນແຫ່ງຊາດ, ຄຳແນະນຳວ່າດ້ວຍການສົ່ງເສີມການຜະລິດເປັນສິນຄ້າ ແລະ ການຊົມໃຊ້ຜະລິດຕະພັນພາຍໃນແຂວງຄຳມ່ວນ, ເງື່ອນໄຂ ແລະ ຂັ້ນຕອນໃນການຄັດເລືອກສິນຄ້າໜຶ່ງເມືອງ ໜຶ່ງຜະລິດຕະພັນ, ດຳລັດວ່າດ້ວຍກອງທຶນສົ່ງເສີມ ແລະ ພັດທະນາວິສາຫະກິດຂະໜາດນ້ອຍ ແລະ ກາງ, ບົດແນະນຳກ່ຽວກັບການສົ່ງເສີມສິນຄ້າໂອດອບ, ດຳລັດວ່າດ້ວຍການຄຸ້ມຄອງທຸລະກິດຍານພາຫະນະທາງບົກ. ກອງປະຊຸມໄດ້ມີການສົນທະນາ ແລກປ່ຽນຄຳຄິດຄຳເຫັນຕໍ່ກັບວຽກງານດັ່ງກ່າວຢ່າງກົງໄປກົງມາ.